ຜູ້ທີ່ຫຼົບໜີຈາກໂຊນໄປຕາມສະຖານທີ່ຕ່າງໆໃນອິດສະຣາເອນ ໄດ້ພາຜູ້ຕິດຕາມຂອງຕົນໄປອາໄສຢູ່ໃນແຜ່ນດິນຂອງຊາວຟີລິສຕີນ. ກະສັດແຫ່ງເມືອງກັດໄດ້ຕ້ອນຮັບດາວິດ ແລະ ອະນຸຍາດໃຫ້ລາວອາໄສຢູ່ໃນເມືອງຊິກລັກ. ແຕ່ເມື່ອຊາວຟີລິສຕີນຍົກທັບໄປເຮັດສົງຄາມກັບອິດສະຣາເອນ, ດາວິດກໍຖືກບັງຄັບໃຫ້ໄປຮ່ວມຮົບຝ່າຍຟີລິສຕີນ. ດ້ວຍຈິດໃຈທີ່ໜັກໜ່ວງ, ດາວິດໄດ້ນຳທະຫານ 600 ຄົນອອກໄປຍັງສະໜາມຮົບ. ແຕ່ເກີດຫຍັງຂຶ້ນ? ບັນດາກະສັດຂອງຊາວຟີລິສຕີນບໍ່ພໍໃຈທີ່ດາວິດມາຮ່ວມຮົບ, ເພາະພວກເຂົາຄິດວ່າດາວິດທີ່ເຄີຍເປັນທະຫານຂອງອິດສະຣາເອນ ອາດຈະຫັນກັບມາທໍລະຍົດໃນລະຫວ່າງສົງຄາມ. ໃນທີ່ສຸດ, ກະສັດແຫ່ງເມືອງກັດຈຶ່ງສັ່ງໃຫ້ດາວິດກັບໄປຍັງເມືອງຊິກລັກ, ນັບເປັນເລື່ອງທີ່ຊ່ວຍໃຫ້ໂລ່ງໃຈ. ດາວິດຖອນຫາຍໃຈດ້ວຍຄວາມສະບາຍໃຈ ແລະ ກັບບ້ານ. ແຕ່ກັບມີບັນຫາໃຫຍ່ກວ່ານັ້ນກຳລັງລໍຖ້າລາວຢູ່ທີ່ເມືອງຊິກລັກ. ໃນລະຫວ່າງທີ່ດາວິດ ແລະ ທະຫານອອກຈາກເມືອງໄປ, ຊາວອາມາເລັກໄດ້ບຸກເຂົ້າມາ ແລະ ຈັບເອົາເມຍ, ລູກ ແລະ ຊັບສິນທັງໝົດຂອງດາວິດ ແລະ ທະຫານໄປ. ດາວິດ ແລະ ທະຫານທັງຫຼາຍຕ່າງກໍຮ້ອງໄຫ້. ພະຄຳພີກ່າວວ່າ, ພວກເຂົາຮ້ອງໄຫ້ຈົນບໍ່ມີແຮງຈະຮ້ອງອີກຕໍ່ໄປ. ບາງຄົນເຖິງຂັ້ນໂກດແຄ້ນ ແລະ ຄິດຈະເອົາຫີນດຶກໃສ່ດາວິດ. ແຕ່ໃນຂະນະນັ້ນ, ດາວິດຍຶດໝັ້ນໃນພະເຈົ້າຫຼາຍຂຶ້ນ. ລາວໄດ້ທູນຖາມພະເຈົ້າວ່າ, ຂ້າແຕ່ພະເຈົ້າ, ຖ້າພວກເຮົານຳໄປຈະທັນຫຼືບໍ່? ພະເຈົ້າຕອບວ່າ, ພວກເຂົາຈະຕາມທັນ ແລະ ຈະໄດ້ທຸກຢ່າງກັບຄືນມາ. ຢ່າງໃດກໍຕາມ, ທະຫານບາງຄົນທີ່ເດີນທາງ ແລະ ຮ່ວມສົງຄາມມາເປັນເວລາຫຼາຍມື້ ຮ້ອງໄຫ້ຈົນໝົດແຮງ ແລະ ອ່ອນເພຍຫຼາຍ. ເມື່ອມາຮອດຫ້ວຍນ້ຳເບໂຊເຣ, ມີທະຫານ 200 ຄົນທີ່ເມື່ອຍລ້າຈົນບໍ່ສາມາດໄປຕໍ່ໄດ້. ເບິ່ງແລ້ວຄືຈະເປັນພາລະຫຼາຍກວ່າກຳລັງຊ່ວຍເຫຼືອ. ດາວິດຈຶ່ງໃຫ້ທະຫານ 200 ຄົນນັ້ນພັກຢູ່ ແລະ ນຳອີກ 400 ຄົນ ຕາມໄລ່ຊາວອາມາເລັກຕໍ່ໄປ. ໃນທີ່ສຸດ, ດ້ວຍຄວາມຊ່ວຍເຫຼືອຂອງພະເຈົ້າ, ດາວິດກໍສາມາດກູ້ຄືນທັງເມຍ, ລູກ ແລະ ຊັບສິນທັງໝົດກັບຄືນມາໄດ້. ໃນຂະນະທາງກັບດ້ວຍໄຊຊະນະ, ທະຫານ 200 ຄົນທີ່ບໍ່ໄດ້ໄປຕໍ່ຈົນສຸດທາງ ກໍມາລໍຖ້າຢູ່ທີ່ຫ້ວຍນ້ຳເບໂຊເຣ. ໃນເວລານັ້ນ, ບາງຄົນໃນກຸ່ມ 400 ຄົນໄດ້ເວົ້າວ່າ, ເພາະຄົນເຫຼົ່ານັ້ນບໍ່ໄດ້ໄປກັບພວກເຮົາ, ພວກເຮົາບໍ່ຄວນແບ່ງຊັບສິນໃຫ້ພວກເຂົາ, ໃຫ້ແຕ່ເມຍ ແລະ ລູກກັບໄປກໍພໍ. ຄວາມຄິດນີ້ກໍບໍ່ຜິດ, ເພາະຕາມຄວາມຍຸຕິທຳ, ຜູ້ທີ່ເຮັດວຽກໜັກ ຫຼື ມີຜົນງານຫຼາຍ ກໍຄວນໄດ້ຮັບຫຼາຍກວ່າ. ແຕ່ດາວິດກ່າວວ່າ, ພວກເຮົາບໍ່ໄດ້ຊະນະສົງຄາມດ້ວຍຄວາມສາມາດຂອງພວກເຮົາ, ແຕ່ເປັນພະເຈົ້າທີ່ປະທານໄຊຊະນະ. ດັ່ງນັ້ນ, ພວກເຮົາບໍ່ຄວນເຮັດຕາມໃຈຕົນເອງກັບສິ່ງທີ່ພະເຈົ້າປະທານໃຫ້. ດາວິດຈຶ່ງແບ່ງຊັບສິນໃຫ້ແກ່ທະຫານ 200 ຄົນທີ່ບໍ່ໄດ້ໄປດ້ວຍ ແລະ ຍັງຕັ້ງກົດເກນກ່ຽວກັບການແບ່ງເຄື່ອງຢ່າງຍຸຕິທຳຫຼັງສົງຄາມເປັນກົດໝາຍຂອງອິດສະຣາເອນ. ຫຼາຍຄົນມັກມີຄວາມຄິດປຽບທຽບຕົນເອງກັບຜູ້ອື່ນ ແລະ ມັກເວົ້າດ້ວຍຄວາມພູມໃຈວ່າ, ນີ້ແມ່ນເພາະຄວາມພະຍາຍາມຂອງຂ້ອຍ, ຂ້ອຍຈຶ່ງສາມາດມາໄດ້ເຖິງຂັ້ນນີ້. ແຕ່ດາວິດເຊື່ອວ່າ ສິ່ງທີ່ລາວມີ ແລະ ຄວາມສາມາດຂອງລາວ ບໍ່ໄດ້ເກີດຈາກຄວາມເກັ່ງຂອງຕົນເອງ, ແຕ່ເປັນຂອງປະທານຈາກພະເຈົ້າ. ເມື່ອເຮົາຄິດເຖິງຄວາມຍຸຕິທຳ ແລະ ຄວາມເທົ່າທຽມ, ຂໍໃຫ້ເຮົາລະນຶກກ່ອນວ່າ ພະເຈົ້າໄດ້ປະທານໃຫ້. ຖ້າເປັນເຊັ່ນນັ້ນ, ໃຈຂອງເຮົາຈະເຕັມໄປດ້ວຍຄວາມກະຕັນຍູ ແລະ ການແບ່ງປັນ ຫຼາຍກວ່າການຈົ່ມວ່າ ຫຼື ຄວາມບໍ່ພໍໃຈ.